ກໍຄືທຸລະກິດໂຕນີ້ເນາະ ເຮົາຈະມີພາດເນີນຳກັນສາມຄົນເນາະ. ຕອນນີ້ກໍຄືກູໄດ້ແລ້ວຄົນໜຶ່ງນະ ສ່ວນສ່ຽວເພີ່ມອີກໜຶ່ງຄົນ ເຮົາຈະຈັບມືກັນ ເຮົາຈະຈັບມືກັນ ເຮັດນຳກັນ ໃຫ້ມັນລວຍນຳກັນ. ເດືອນໜຶ່ງ 200 ຫາ 300 ລ້ານ ມັນບໍ່ເຫຼືອເລີຍ. ມີຫຼາຍກວ່ານັ້ນ. ເຈົ້າຢາກໄດ້ລົດໄດ້ເຮືອນ ຕັ້ງເປົ້າໝາຍໄວ້ເລີຍ ໄລຍະ 1 ປີໄດ້ແນ່ນອນ. ເອົາ ເຮັດແນວໃດບັດນີ້? ຈຸດເລີ່ມຕົ້ນກໍຄື ກ່ອນອື່ນເນາະ ກ່ອນສ່ຽວຈະເຂົ້າມາຫັ້ນນະ ກໍຄືໃຫ້ສ່ຽວສະໝັກເປັນສະມາຊິກກ່ອນ. ຄ່າສະໝັກສະມາຊິກຫັ້ນ 1.5 ລ້ານ. ຫຼັງຈາກສະໝັກແລ້ວ ສ່ຽວເຖິງແຕ່ຢູ່ເຮືອນລ້າໆເນາະ ເຊິ່ງເຮົາຈະມີທີມງານເນາະ ຈະມີທີມງານ ແລ້ວກະແຕ່ລະເດືອນຫັ້ນນະ ສ່ຽວຮັບເງິນເລີຍ. ຖ້າສ່ຽວຢາກອັບເກຣດເນາະ ຢາກອັບເກຣດຈາກ 1.5 ລ້ານເປັນ 5.5 ລ້ານກໍໄດ້. ຖ້າສະໝັກ 5.5 ລ້ານຫັ້ນນະ ເດືອນໜຶ່ງຫັ້ນສ່ຽວບໍ່ຕ້ອງເຮັດຫຍັງເລີຍ ນອນຢ່າງດຽວ. ຢູ່ເຮືອນແລ້ວກໍນອນເລີຍ ຮັບເງິນເນາະ ແຕ່ລະເດືອນຈະມີເງິນເຂົ້າບັນຊີເດືອນລະ 200 ຫາ 300 ລ້ານ ຕາມຍອດເລີຍ. ສ່ຽວຄິດເຫັນແນວໃດສຳລັບສະມາຊິກນີ້? ໄດ້ແນວນັ້ນມັນກໍໂອເຄແລ້ວ. ໂອເຄ ສະໝັກ 1.5 ລ້ານ. ແມ່ນ 1.5 ລ້ານນີ້ສ່ຽວຈະໄດ້ຢູ່ທີ່ເດືອນໜຶ່ງແມ່ນປະມານ 10 ລ້ານ. ຖ້າ 5.5 ລ້ານນີ້ປະມານເດືອນໜຶ່ງແມ່ນ 200 ຫາ 300 ລ້ານຕໍ່ເດືອນ. ກໍຄືຕອນນີ້ຫັ້ນນະ ມີຫຼາຍຄົນທີ່ຕໍ່ຄິວ ວ່າ ທີ່ຕໍ່ຄິວຢາກສະໝັກນຳຫັ້ນນະ ແຕ່ວ່າຂ້ອຍເຫັນສ່ຽວເນາະ ເຫັນສ່ຽວ ສ່ຽວຮັກສ່ຽວແພງຫັ້ນນະ ກໍເລີຍຢາກຊວນສ່ຽວເປັນສະມາຊິກ ແລ້ວກໍເຮົາມາລວຍໄປນຳກັນ ໄປທ່ຽວຢູ່ຕ່າງປະເທດ. ວ່າ ເຂົາມີໂຄງການໄປທ່ຽວເດ້. ແມ່ນໆໆ. ໂອ້ ມີໂຄງການໄປທ່ຽວ ຢາກອອກແລ້ວ ຕັ້ງແຕ່ເກີດມາກໍບໍ່ໄດ້ໄປໃສ ມີແຕ່ຢູ່ບ້ານນອກຂອງນາ. ແມ່ນໆ. ໂອ້ ສຸດແລ້ວນີ້ ກູກໍໄດ້ໄປທ່ຽວຢູ່ຫັ້ນເດ້ ຢູ່ປາຣີສນະ. ວ່າ ຢູ່ປາຣີສ ຢູ່ລອນດອນ. ປາຣີສ ລອນດອນນັ້ນນະ. ເຂົາວ່າປະເທດຫຍັງລະກໍອັນນັ້ນ? ນັ້ນຫວາ ລອນດອນ ປະເທດໄທເດ້. ລອນດອນນະ ນະຄອນຫຼວງຂອງປະເທດໄທເດ້. ຄັນສົມມຸດເຮົາຢາກໄປນີ້ຕ້ອງໄດ້ສະໝັກແນວໃດຈຶ່ງຄ່ອຍໄດ້ ຫຼືວ່າຕ້ອງໄດ້ເຮັດດົນສ່ຳໃດ ຢາກໄປທ່ຽວ? ໂອ້ ປະມານ 3 ເດືອນກໍໄດ້ແລ້ວ 3 ເດືອນ. 3 ເດືອນ. 3 ເດືອນ ຢ່າງຕ່ຳສຸດ 3 ເດືອນ. ຖ້າໄວສຸດແມ່ນ 2 ເດືອນ ໄດ້ໄປເລີຍ. ເພາະຕອນນີ້ຫັ້ນນະ ໃຫ້ສ່ຽວສະໝັກກ່ອນ ສະໝັກເປັນສະມາຊິກກ່ອນເນາະ. ຢາກສະໝັກຕົວໃດ? ຢາກສະໝັກຕົວໃດ? 1.5 ລ້ານກັບ 5.5 ລ້ານບໍ? ເອົາແພັກເກັດຕົວຢາກໄປທ່ຽວນະເວີຍ ຢາກໄປເຫັນ. ໂອ້ ຖ້າແພັກເກັດຢາກໄປທ່ຽວຫັ້ນນະ ຂໍໃຫ້ສ່ຽວ